ທ່ານຜູ້ຊົມທີ່ເຄົາລົບ, ເສັ້ນທາງລົດໄຟລາວ-ຈີນ ເປັນທ່າແຮງໃນການອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະແມ່ນການເດີນທາງໄປທາງພາກເໜືອຂອງລາວ ແລະ ອອກສູ່ສາທາລະນະລັດປະຊາຊົນຈີນ. ເສັ້ນທາງລົດໄຟລາວ-ຈີນ ເປັນໂຄງການໜຶ່ງທີ່ມີການເຊື່ອມໂຍງເຊື່ອມຈອດໃນພາກພື້ນ ແລະ ສາກົນ, ເຊິ່ງໄລຍະຜ່ານມາ ພາຍຫຼັງທີ່ເສັ້ນທາງລົດໄຟລາວ-ຈີນໄດ້ເປີດບໍລິການນັບແຕ່ເດືອນທັນວາ 2021 ເປັນຕົ້ນມາ, ເສັ້ນທາງລົດໄຟລາວ-ຈີນມີບົດບາດສຳຄັນໃນການຄົມມະນາຄົມຂົນສົ່ງ, ໂດຍສະເພາະຕິດພັນກັບອຸດສາຫະກຳການທ່ອງທ່ຽວ, ເປັນທ່າແຮງໜຶ່ງທີ່ສຳຄັນໃນ ສປປ ລາວ ກໍຄືຢູ່ທີ່ແຂວງຫຼວງພະບາງ, ກໍຄືບັນດາແຂວງພາກເໜືອໄປສາທາລະນະລັດປະຊາຊົນຈີນ, ເຊິ່ງເປັນຈຸດໝາຍປາຍທາງຂອງນັກທ່ອງທ່ຽວ. ສະເພາະເຈາະຈົງເຖິງແຂວງຫຼວງພະບາງເນາະ ກໍຄືພວກເຮົາຮູ້ນຳກັນ ຫຼືວ່າເປັນໄຮໄລໜຶ່ງຂອງນັກທ່ອງທ່ຽວ ບໍ່ວ່າພາຍໃນ ແລະ ຕ່າງປະເທດ. ຖ້າວ່າມາ ສປປ ລາວ ແລ້ວ ກໍຖືວ່າໄປຫຼວງພະບາງ ກໍແມ່ນສະຖານທີ່ໜຶ່ງທີ່ສຳຄັນທີ່ຫຼາຍຄົນເນາະ ໄດ້ມີຄວາມຄາດຫວັງ ແລ້ວກໍມີເປັນປາຍທາງທີ່ທຸກຄົນໄປເນາະ. ຄືພວກເຮົາຮູ້ນຳກັນເນາະ ຈາກນະຄອນຫຼວງວຽງຈັນໄປຫຼວງພະບາງນີ້ກະ ຖ້າວ່າໃຊ້ລົດແທ້ກະຊິໃຊ້ເວລາຫຼາຍ, ແຕ່ເມື່ອມີເສັ້ນທາງລົດໄຟລາວ-ຈີນກະໃຊ້ເວລາ 2 ຊົ່ວໂມງ. ສະນັ້ນປະກອບສ່ວນຕໍ່ແຂວງຫຼວງພະບາງ ໂດຍສະເພາະອຸດສາຫະກຳທ່ອງທ່ຽວ ກໍຄືວ່າເຮັດໃຫ້ໂປຣແກຣມຂອງນັກທ່ອງທ່ຽວ ຫຼືວ່າການເດີນທາງຂອງນັກທ່ອງທ່ຽວສັ້ນລົງ, ສະດວກຂຶ້ນ ແລ້ວກະເຮັດໃຫ້ ເຂົາເອີ້ນວ່າ ປະລິມານເນາະ ຂອງນັກທ່ອງທ່ຽວ ກໍຄືຜູ້ຄົນທີ່ຊົມໃຊ້ເສັ້ນທາງລົດໄຟໄປຫຼວງພະບາງຫັ້ນຫຼາຍຂຶ້ນເຈົ້າ. ເສັ້ນທາງລົດໄຟລາວ-ຈີນໄດ້ປະກອບສ່ວນສຳຄັນໃນການເດີນທາງຈາກນະຄອນຫຼວງວຽງຈັນຫາແຂວງຫຼວງພະບາງ ໃຊ້ເວລາປະມານ 2 ຊົ່ວໂມງ, ເຊິ່ງເຮັດໃຫ້ການເດີນທາງໄປຫຼວງພະບາງຂອງນັກທ່ອງທ່ຽວສັ້ນລົງ, ປະຢັດເວລາ ແລະ ສະດວກສະບາຍຂຶ້ນ, ເຮັດໃຫ້ຜູ້ຊົມໃຊ້ທາງລົດໄຟລາວ-ຈີນ ກໍຄືພໍ່ແມ່ປະຊາຊົນ ລວມທັງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເພີ່ມຂຶ້ນ. ສຳລັບສະຖານີຫຼວງພະບາງ ຖືວ່າເປັນສະຖານີໃຫຍ່ອັນດັບທີ 2 ຖັດຈາກສະຖານີນະຄອນຫຼວງວຽງຈັນ, ມີສິ່ງອຳນວຍຄວາມສະດວກໃຫ້ແກ່ຜູ້ຊົມໃຊ້, ບ່ອນພັກເຊົາ, ບ່ອນຂຶ້ນລົດໄຟ, ຮ້ານຄ້າ, ຫ້ອງນ້ຳ, ຫ້ອງຮັບຕ້ອນ, ຫ້ອງຮັບແຂກ VIP ເພື່ອອຳນວຍຄວາມສະດວກຜູ້ມາໃຊ້ບໍລິການ. ຫຼວງພະບາງແທ້ລະແມ່ນພວກເຮົາພະຍາຍາມໃນການອອກແບບເບື້ອງຕົ້ນ ຫຼືວ່າໃນການກະກຽມເບື້ອງຕົ້ນ ກໍແມ່ນຖືວ່າພະຍາຍາມປະກອບສິ່ງອຳນວຍຄວາມສະດວກທີ່ເປັນພື້ນຖານເນາະ ໃຫ້ແກ່ຜູ້ຊົມໃຊ້ ກໍຄືຜູ້ໂດຍສານເນາະ ບໍ່ວ່າຈະເປັນບ່ອນພັກເຊົາກ່ອນຂຶ້ນລົດໄຟເນາະ ກໍຖືໄດ້ວ່າຮອດປັດຈຸບັນກໍຖືວ່າພື້ນຖານກໍແມ່ນພວກເຮົາສາມາດຈັດຕັ້ງປະຕິບັດໄດ້ເນາະ. ຢ່າງໃດກໍຕາມ ນອກເໜືອຈາກນັ້ນ ກໍຍັງມີຫຼາຍອັນທີ່ເປັນອັນເລັກນ້ອຍຕື່ມເນາະ ທີ່ພວກເຮົາຍັງຈະຕ້ອງໄດ້ສືບຕໍ່ເນາະ ສົມທົບກັບພາກສ່ວນກ່ຽວຂ້ອງ ເພື່ອປັບປຸງໃຫ້ມັນດີຂຶ້ນ ດີຍິ່ງໆຂຶ້ນ ວ່າຊັ້ນເຖາະໄປເນາະ. ຕໍ່ກັບທ້ອງຖິ່ນເນາະ ອັນນີ້ແນ່ນອນ ຕະຫຼອດສາຍທາງລົດໄຟລາວ-ຈີນ ຖືວ່າເປັນນະໂຍບາຍໜຶ່ງທີ່ວ່າພວກເຮົາ ເຂົາເອີ້ນວ່າໃຫ້ບຸລິມະສິດເນາະ ໃຫ້ທ້ອງຖິ່ນຫັ້ນໄດ້ມີສ່ວນຮ່ວມ ແລະກະໄດ້ຮັບຜົນປະໂຫຍດສູງສຸດ. ທ່ານ ອະນົງເດດ ເພັດໄກສອນ ຍັງໃຫ້ຮູ້ຕື່ມວ່າ ການສ້າງວຽກເຮັດງານທຳຕໍ່ກັບທ້ອງຖິ່ນຕະຫຼອດເສັ້ນທາງລົດໄຟລາວ-ຈີນ ເປັນນະໂຍບາຍໜຶ່ງທີ່ເປັນບຸລິມະສິດ ເພື່ອໃຫ້ທ້ອງຖິ່ນໄດ້ຮັບຜົນປະໂຫຍດ ເປັນຕົ້ນ ສ້າງວຽກເຮັດງານທຳຢູ່ພາຍໃນສະຖານີ ກໍຮັບເອົາຄົນທ້ອງຖິ່ນເຂົ້າມາເຮັດວຽກ, ເຊິ່ງແຂວງຫຼວງພະບາງເປັນແຂວງທີ່ມີນັກທ່ອງທ່ຽວຫຼາຍ. ສະນັ້ນ, ການບໍລິການຂອງຜູ້ປະກອບການຂະໜາດນ້ອຍ ແລະ ກາງ, ບັນດາລົດໂດຍສານຮັບສົ່ງນັກທ່ອງທ່ຽວຈາກສະຖານີລົດໄຟເຂົ້າຫາຕົວເມືອງຫຼວງພະບາງ ເຫັນວ່າມີຄວາມຄຶກຄື້ນໃນການບໍລິການນຳສົ່ງ, ມີລົດຈຳນວນຫຼາຍທີ່ໃຫ້ບໍລິການຂົນສົ່ງ. ສິ່ງສຳຄັນອີກອັນໜຶ່ງແມ່ນການຊື້ຂາຍສິນຄ້າກໍເພີ່ມຂຶ້ນ, ຖືວ່າໄດ້ຜົນປະໂຫຍດຫຼາຍຕໍ່ເສດຖະກິດທ້ອງຖິ່ນ ແລະ ການເດີນທາງໄປມາຂອງພໍ່ແມ່ປະຊາຊົນລະຫວ່າງແຂວງຕໍ່ແຂວງມີຄວາມສະດວກສະບາຍ.